ຖອນເງິນບາດຜ່ານໂບຣກເກີອິນເຕີສະເຕລາ. ຫຼັງຈາກທີ່ເຮົາລັອກອິນເຂົ້າສູ່ໜ້າຕ່າງຂອງໂບຣກເກີແລ້ວ, ໃຫ້ເຮົາຄລິກໜ້າກະດານສະຫຼຸບບາດໜຶ່ງ, ເລືອກລາຍການຖອນເງິນ, ເລືອກບັນຊີທີ່ຈະຖອນ, ເລືອກສະກຸນເງິນກໍຄືເປັນເງິນບາດ. ຫຼັງຈາກນັ້ນໃຫ້ເຮົາປ້ອນຂໍ້ມູນການຖອນຂອງເຮົາໃສ່. ຖ້າວ່າຂອງຜູ້ໃດຍັງບໍ່ທັນໄດ້ບັນທຶກຂໍ້ມູນການຖອນ ກໍໃຫ້ເຮົາມາເພີ່ມຢູ່ບ່ອນນີ້, ເລືອກສະກຸນເງິນບາດ. ຫຼັງຈາກນັ້ນໃຫ້ເຮົາປ້ອນຊື່ນາມສະກຸນຂອງເຮົາໃສ່, ແລ້ວຢູ່ຖິງກໍປ້ອນຊື່ນາມສະກຸນຄືກັນ. ແລ້ວໃສ່ເລກບັນຊີທະນາຄານ. ຫຼັງຈາກນັ້ນກໍໃສ່ຊື່ນາມສະກຸນຂອງບັນຊີທະນາຄານ. ແລ້ວທີ່ຢູ່ທະນາຄານໝາຍເຖິງບັນຊີການຄ້າ, ໃຫ້ເຮົາພິມ BCEL1 ໃສ່. ຫຼັງຈາກນັ້ນກະໃຫ້ເຮົາມາປ້ອນເງື່ອນໄຂ ກໍຄືຂຽນຄຳວ່າຖອນ ຫຼືວ່າ withdraw. ຫຼັງຈາກນັ້ນກົດຢືນຢັນ. ເວລາເຮົາກົດຢືນຢັນແລ້ວ ມັນຊິເປັນຂໍ້ມູນການຖອນເຮົາຂຶ້ນມາແບບນີ້. ໃຫ້ເຮົາກົດໃສ່ບາດໜຶ່ງ ແລ້ວມັນຈະເດັ້ງຂໍ້ມູນຂຶ້ນມາອໍໂຕ້. ຫຼັງຈາກນັ້ນໃຫ້ເຮົາປ້ອນຈຳນວນເງິນທີ່ເຮົາຈະຖອນ, ຍົກຕົວຢ່າງວ່າ 100 ດອນລາ. ມັນຊິຕີມາເປັນເງິນບາດວ່າຖືກເທົ່າໃດ. ຫຼັງຈາກນັ້ນໃຫ້ເຮົາກົດຢືນຢັນ. ແລ້ວໃຫ້ເຮົາກົດຢືນຢັນອີກຄັ້ງ. ຫຼັງຈາກທີ່ເຮົາກົດຢືນຢັນແລ້ວ ໃຫ້ເຮົາລໍເງິນເຂົ້າບັນຊີທະນາຄານເຮົາເລີຍປະມານ 10 ນາທີຫາ 15 ນາທີ.